ໂອເຄ ສະບາຍດີເນາະ, ມື້ນີ້ກໍຈະມາລົງຍິງເປົ້າຄືເກົ່າເນາະ. ນີ້ກໍຈົນໝຸ່ນເບິດ ຍິງໂຕໃບໄມ້ໂຕສີຂຽວໆນີ້ເນາະ. ກໍຊິຍິງປະມານສາມລູກເນາະ, ປະມານສາມລູກໃຫ້ບ່ອນນີ້ເລີຍ. ຍິງໄລຍະກໍປະມານ 30 ແມັດເນາະ, ໃສ່ເລົາໂຕສັ້ນເດີ ເລົາອັນນະ 30 ຊັງຕີແມັດເນາະ. ເລົາຈະເປັນເລົາເຫຼັກເນາະ, ດຽວຈະໄປເບິ່ງ. ໂອເຄ ຕົວນີ້ເລີຍ ຕັກຕິໂກເນາະ, ຕັກຕິໂກປີ 2025 ໃສ່ເລົາ 30 ເນາະ, ເລົາ 30 ຊັງຕີແມັດ. ນີ້ເລົາຮອດພີ້ ເລົາຈະເປັນເລົາໂປລີກອນເນາະ, ເລົາໂປລີກອນເດີຕົວນີ້ 10 ກຽວເນາະຕົວນີ້. ຊິຍິງເບິ່ງ ໄລຍະກໍປະມານ 30 ແມັດເນາະ. ສ່ວນກ້ອງກໍຈະເປັນກ້ອງມາໂຄເນາະ, ກ້ອງມາໂຄ. ໂອເຄ ໂອເຄ ສາມລູກເນາະ, ໄປເບິ່ງເປົ້າກັນເລີຍ. ໄລຍະປະມານ 30 ແມັດ. ໂອເຄ ເປົ້າມັນຫາຍແລ້ວເນາະ, ນີ້ ເມື່ອກີ້ຢູ່ກາງໆພີ້ນະ. ສາມລູກເຂົ້າບ່ອນດຽວນີ້ເລີຍ. ນິ້ວໂປ້ໃຫຍ່ນະ. ເລົາຕົວນີ້ຮັບປະກັນແລ້ວເນາະ, ເລົາດີເດີຕົວນີ້, ເລົາໂປລີກອນຍັງເປັນເລົາດີນະ, ຮັບປະກັນເລີຍ. ເລົາອັນນະ 30 ຊັງຕີແມັດນີ້ ຮັບປະກັນໄປຍິງ 50 ແມັດເລີຍເນາະ. ເລົາຕົວນີ້ນີ້ຮັບປະກັນໄປຍິງ 50 ແມັດເລີຍເດ້, ເລົາໂປລີກອນຕົວນີ້ນະ. ຕົວນີ້ຈະເປັນເລົາໂປລີກອນ ບໍ່ແມ່ນເລົາ TK ບໍ່ແມ່ນເລົາ XM8 ເນາະ. ຕົວນີ້ຈະເປັນເລົາອອກໃໝ່ຫັ້ນແຫຼະ. ຕົວນີ້ເປັນໂຕສັ້ນ ໂຕຍາວ 40 50 ກໍມີຄືກັນເນາະ, ກໍມີຄືກັນ. ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈເລົາຕົວນີ້ກໍສາມາດທັກຫາໄດ້ເລີຍເດີ. ເລົາຕົວນີ້ເປັນເລົາດີເນາະ, ຮັບປະກັນໂລດ. ໂຕຍາວນີ້ຮັບປະກັນໄປຍິງ 100 ແມັດເລີຍເດີ, ໂຕຍາວນະ ໂຕ 50 ຊັງຕີແມັດນະ ຮັບປະກັນໄປຍິງ 100 ແມັດເລີຍ. ສ່ວນໂຕສັ້ນນີ້ກໍ 50 60 ແມັດນີ້ຮັບປະກັນໂລດ, ໂຕ 30 ຊັງຕີແມັດນີ້ນະ. ໂຕນີ້ເລົາດີເນາະ, ຖືກດີສຸດເລີຍ.